ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ, ກະຍິນດີເຂົ້າສູ່ຊ່ອງຂອງສະໜຸກສາວລາວເຮົາຄືເກົ່າອີກແລ້ວເນາະ. ໂດຍມື້ນີ້ກໍມາພົບມາພໍ້ທາງຊ່ອງສະໜຸກສາວລາວນີ້ ກໍໄດ້ເດີນທາງມາຫາທາງເອື້ອຍສັ້ນເພິ່ນ ຕອນເວລາຄ່ຳໆເນາະ ພໍ່ແມ່ພີ່ນ້ອງເນາະ. ທາງສະໜຸກກໍອອກມາທຸລະ ອອກມາຊື້ນ້ຳມັນລົດ ກໍເລີຍແວ່ທາງເອື້ອຍສັ້ນເພິ່ນ. ມື້ນີ້ທາງສະໜຸກມາພ້ອມກັບສາຍຝົນ ພໍ່ແມ່ພີ່ນ້ອງເອີຍເນາະ. ກະຝົນທາງບ້ານສະໜຸກຕົກເບິດມື້ເບິດຄືນ ສອງມື້ສອງຄືນຊ້ອນເນາະ. ທາງບ້ານພີ່ FC ກະຕົກຄືກັນບໍ່ເນາະ? ໂດຍ ກະກ່ອນອື່ນກະຢ່າເຂົ້າໄປໂອ້ໄປລົມ ຫຼືວ່າໄປສອບຖາມທາງເອື້ອຍສັ້ນເພິ່ນເນາະ, ກະຢ່າລືມກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ທາງສະໜຸກແດ່ເດີເນາະ. ສຳຄັນກະຢ່າລືມເບິ່ງໂຄສະນາໃຫ້ທາງສະໜຸກແດ່ ກະເພື່ອມີກຳລັງຈິດກຳລັງໃຈໄດ້ເຮັດຄລິບຕໍ່ໆໄປ ພໍ່ແມ່ພີ່ນ້ອງເອີຍ. ຄືມື້ນີ້ທາງສະໜຸກມາກະມີຂ່າວດີມາບອກທາງເອື້ອຍສັ້ນເພິ່ນເນາະ, ກະຢ່າມີທາງ FC ຫຼືວ່າເນາະ ໜຸ່ມໆທີ່ວ່າສົນໃຈທາງເອື້ອຍສັ້ນເພິ່ນຕິດຕໍ່ມາຫາທາງສະໜຸກ ວ່າມື້ອື່ນຈະມາດຳນາຊ່ອຍເນາະ. ກະເປັນແນວໃດກະໄປລຸ້ນໄປຕິດຕາມພ້ອມໆກັນ ພໍ່ແມ່ພີ່ນ້ອງເອີຍ. ກະເພື່ອບໍ່ເປັນການຊັກຊ້າເສຍເວລາ ເວົ້າຫຼາຍຢາຍຫ່າງເນາະ, ກະເດີນທາງເຂົ້າໄປໂອ້ໄປລົມທາງເອື້ອຍສັ້ນເພິ່ນຕອນນີ້. ສະບາຍດີເດີເອື້ອຍສັ້ນເດີ. ສະບາຍດີ. ປ້າໂທ້ ມາພົບກັບສາຍຝົນໄດ໋ມື້ນີ້. ໂດຍ ເປັນແນວໃດ ດຳໄຮ່ດຳນາແລ້ວລະບໍ່ມື້ນີ້ນະ? ໄດ້ ຍັງບໍ່ແລ້ວແຫຼະ ໄດ້ສາມໄຮ່. ຫາກະໄດ້ສາມໄຮ່. ແມ່ນ. ກະຄືແບບຢຸດບໍ່ ຫຼືວ່າດຳຕໍ່ໄປ? ຢຸດກ່ອນ ໃຫ້ກ້າອັນແຂງກ່ອນ ມັນອ່ອນປຸຍຫັ້ນ. ດຳຈັກຄົນມື້ນີ້ນະ? ສາມສີ່ຄົນພຸ້ນແຫຼະ. ສາມສີ່ຄົນ. ໂດຍ ສາມສີ່ຄົນນີ້ ຄືແບບວ່າຄົນທີ່ຈະມາດຳນາຊ່ອຍຫັ້ນບໍ່? ບໍ່ ກັບລູກ. ກະຄິດວ່າທາງຕູ້ພາຍນັ້ນມາໄດ້ມື້ນີ້ນະ ບໍ່? ບໍ່ໄດ້ມາ. ຢ້ານຝົນຕົກແລ້ວວ່າເພິ່ນຈະບໍ່ມາ. ກະຄິດວ່າສາມສີ່ ທາງແບບວ່າທາງຜູ້ບ່າວເນາະ. ບໍ່. ໂດຍ ໂດຍ ກະຄືແບບວ່າດຳແຂ່ງຝົນເລີຍແມ່ນບໍ່ມື້ນີ້ນະ? ດຳແຂ່ງຝົນເລີຍ ຈົນໜາວ. ໂທ້ ຂະຫຍັນເລີຍສາວສັ້ນເນາະ. ທາງສະໜຸກກໍມີຂ່າວດີມາບອກທາງເອື້ອຍສັ້ນມື້ນີ້ນະ. ຂ່າວດີຫຍັງ? ມີຄົນຈະມາດຳນາຊ່ອຍ. ໂອ້ຍ ຢາກໄດ້ແລ້ວຄົນດຳນາຊ່ອຍ. ໂດຍ ກະທາງສະໜຸກກໍມີຮູ້ນີ້ແຫຼະວ່າເນາະ ວ່າເພິ່ນນັ້ນຢູ່ຊິເດີແຫຼະ ອັນນັ້ນຫັ້ນນະ. ເຫັນແຕ່ວ່າໂທເຂົ້າມາຫາທາງສະໜຸກວ່າ ຖາມວ່າທາງສາວສັ້ນນີ້ດຳນາແລ້ວລະບໍ່ຫັ້ນນະ. ທາງສະໜຸກກໍຕອບເພິ່ນໄປວ່າ ຍັງເດີ ຫາກະໄດ້ດຳມື້ນີ້. ແຕ່ເພິ່ນກໍວ່າຈະມາທັນຢູ່ບໍ່ເນາະ ຢ້ານສາວສັ້ນແລ້ວກ່ອນ. ທາງສະໜຸກວ່າ ຄືຊິຍັງບໍ່ແລ້ວດອກ ເພາະວ່າຫາກະດຳມື້ນີ້ເນາະ ລູກກ້າມື້ວານ. ແມ່ນໆ ໂດຍ ແລ້ວກະເພິ່ນຖາມຫາເບີອັນສາວສັ້ນນຳສະໜຸກ ສະໜຸກເພິ່ນບໍ່ໄດ້ເອົາ. ແລະບັດນີ້ນັ້ນ ເພິ່ນຈະມາດຳຊ່ອຍໃນໄວໆນີ້ຫັ້ນນະ ແຕ່ວ່າມີຮູ້ວ່າມື້ອື່ນບໍ່ ຫຼືມື້ຮືຫັ້ນນະ. ແມ່ນບໍ່ ມາແລ້ວ ຢາກໄດ້ຄົນດຳນາ. ໂດຍ ແຕ່ທາງສາວສັ້ນບໍ່ໄດ້ເຫັນເບີພີ່ເດີໂທເຂົ້າຫາບໍ່ມື້ນີ້ນະ? ຄືເຫັນຜູ້ໜຶ່ງ. ມີແມ່ນຄົນຄົນດຽວກັນກັບສະໜຸກບໍ່? ຈັກແຫຼະ ແມ່ນບໍ່ ຫຼືແນວໃດກໍຍັງບໍ່ຮູ້ຫັ້ນນະ. ເພິ່ນເວົ້າແນວໃດຊະ? ເພິ່ນກໍມີແຕ່ວ່າດຳນາແລ້ວລະບໍ່? ຍັງວ່າ. ຈະໄປດຳນາຊ່ອຍເດ້ ເພິ່ນວ່າມາແລ້ວແຫຼະ ກໍວ່າຊີ້ໆ. ຈັກເພິ່ນຢູ່ໃສບໍ່ຮູ້. ແຕ່ວ່າທາງເພິ່ນກໍມີເວົ້າເອາະຊື່ເນາະ. ແມ່ນ ມີແຕ່ວ່າຖ້າເຫັນໂຕຈິງເພິ່ນກ່ອນຫັ້ນນະ. ແມ່ນ ເຈົ້າໄມ່ຖາມບໍ່ວ່າເອົາເບີນຳພີ່ເດີອັນໂຕນັ້ນນະ ໂຕທີ່ວ່າເພິ່ນໂທມາຫາເຈົ້າ? ຖາມເພິ່ນຢູ່ ແຕ່ຈັກເພິ່ນໄປຕອບບໍ່ໄດ້ ກໍບໍ່ໄດ້ ກໍຄືວ່າເພິ່ນວ່າເພິ່ນໂທຫາສາວນົກວ່າຊັ້ນນະ. ຫາຈັກເອົາເບີນຳໃຜນະ. ເພາະວ່າສະໜຸກໄດ້ບອກເພິ່ນໄປວ່າມີໄດ້ເບີເຈົ້າຫັ້ນນະ. ເຈົ້າເອົາເຮີຢູ່ ແບບວ່າທາງສະໜຸກຖ່າຍເອົາ ແຕ່ວ່າລົງລົບບໍ່ ຫຼືວ່າແນວໃດກໍຍັງມີຈັກເນາະ ເພາະວ່າຂໍ້ມູນກໍເຕັມຫັ້ນນະ. ເພາະວ່າຕອນນັ້ນນະໄດ້ຖ່າຍເອົາຢູ່ ແຕ່ວ່າທາງເຈົ້ານີ້ຫຼິ້ນທັງຫຼາຍເນາະ. ຖ່າຍກະຫຼິ້ນ ວັດແອັບກະຫຼິ້ນ ຫຼິ້ນເບິດ. ກໍຄື ເຟສກະຫຼິ້ນ ແບບວ່າກໍຄືເພິ່ນທັກເຂົ້າມາຫາຢູ່ບໍ່ທາງວັດແອັບນະ? ບໍ່. ບໍ່ເຫັນເພິ່ນທັກ. ເພິ່ນວ່າເພິ່ນຈະຂີ່ລົດສ່ວນໂຕມາ. ເພິ່ນໂທຫາສະໜຸກນະ ເພິ່ນເຮັດງານໄດ໋. ເພິ່ນວ່າຖ້າເລີກເວກກ່ອນ ຖ້າເລີກເວກແລ້ວປະມານ 4-5 ໂມງຈະຂັບລົດອອກມາ. ເພິ່ນວ່າບໍ່? ແມ່ນ. ແຕ່ວ່າໂທຫາສາວສັ້ນນີ້ເປັນຄົນຄົນດຽວກັນກໍມີຮູ້ ຫຼືວ່າເປັນ ບໍ່ຮູ້ ເພາະວ່າເພິ່ນນັ້ນ ຕອນໜຶ່ງນະເວົ້າກັບສະໜຸກວ່າຈະຂີ່ລົດສ່ວນໂຕມາ ກໍຄືລົດວີໂກ້ແບບນີ້ຫັ້ນນະ. ອໍ ບັດນີ້ໂທມາຫາສາວສັ້ນນະ ເພິ່ນຈະຂີ່ລົດໄປລະມາ. ຮອນໄດ. ຂີ່ລົດຮອນໄດ ອາດຈະເປັນຄົນລະຄົນກັນເນາະ ຫຼືວ່ານັ້ນເລີຍ ມີແຕ່ວ່າລຸ້ນ ລຸ້ນຕໍ່ໄປ. ຄັນວ່າເຈົ້າໄມ່ໄດ້ດຳນາມາກໍພາໄປດຳນາພີ່ນ້ອງກ່ອນເນາະ. ແມ່ນ. ເພາະວ່າ ປ້າກໍດຳ. ເພາະວ່າເພິ່ນກໍທາງໄກ ພຸ້ນແຫຼະ ມາທາງພຸ້ນແຫຼະ ໜ້າຈະເປັນໜຸ່ມອຸບົນບໍ່ ຫຼືວ່າທີ່ເຫຼືອກໍຍັງມີຮູ້ຈັກ. ຍັງບໍ່ ເພາະວ່າເພິ່ນໂທມາທາງເບີຕອນນີ້ເນາະ. ແມ່ນ. ຄົນທີ່ວ່າຢາກມາດຳນາຊ່ອຍເຈົ້າກໍຄືຍົກເລີກໄປເບິດເລີຍເນາະມື້ນີ້ນະ. ຍົກເລີກເບິດ ບໍ່ມີໃຜມາ. ອຸດສ່າບອກສາວສັ້ນໄປເກັບຫອຍ ບອກສາວສັ້ນວ່າເກັບຫອຍຖ້າແດ່ເດີເນາະ. ແມ່ນ. ເພື່ອແບບວ່າທາງເພິ່ນມາຫັ້ນນະ ພໍໄດ້ຕົ້ມຈ້ຳແຈ່ວແກ້ມເຫຼົ້າ. ຕົ້ມກໍຄືເອື້ອຍສັ້ນນັ້ນແຫຼະຕົ້ມ. ທາງເພິ່ນໄມ່ໄດ້ໂທມາບໍ່ມື້ນີ້ນະ? ໂທມາເທື່ອດຽວ ເພິ່ນໂທມາເລີຍ ເພິ່ນລະ ຄົນລະຄົນກັນບໍ່ ຫຼືວ່າ ບໍ່ ອັນເພິ່ນຜູ້ຕິດຕໍ່ກັບເຈົ້າຫັ້ນເນາະ ເພິ່ນທີ່ວ່າຮູ້ເບິດຫັ້ນນະ. ບໍ່ໄດ້ໂທມື້ນີ້ຫາ. ມື້ໂທ ມື້ນີ້ບໍ່ເຫັນໂທເດ້. ອາດຈະວ່າແບບວ່າເພິ່ນສື່ສານເທື່ອທາງຕູ້ພາຍເພິ່ນເນາະ. ແມ່ນ. ເພິ່ນເປັນຄົນແບບສື່ສານຫັ້ນນະ. ແມ່ນ ເປັນຄົນຮູ້ຈັກເບິດ. ໂດຍ. ແຕ່ວ່າເຈົ້າຍັງບໍ່ຮູ້ຈັກ ເຂົາເຈົ້າກໍ ອັນຄົນທີ່ວ່າໂທມາມື້ນີ້ກໍທາງສະໜຸກກໍຄາໃຈຢູ່ຫັ້ນນະ ວ່າເພິ່ນນີ້ຢູ່ທາງເລີກໍຍັງມີທັນຖາມຫັ້ນນະ ເພິ່ນພາວເວົ້າ ແລ້ວກໍເພິ່ນພາວວາງຫັ້ນນະ. ແບບວ່າເພິ່ນວ່າເພິ່ນເຮັດວຽກຢູ່ຫັ້ນນະ. ມີແຕ່ວ່າ ລໍລຸ້ນເພິ່ນ ຖ້າເພິ່ນມາຮອດເນາະ. ພໍດີເລີຍເນາະ ເພິ່ນ ມື້ນີ້ວັນສຸກເດ້. ແມ່ນ. ເພາະວ່າຈັກອີກຈັກສອງສາມມື້ ຈະເວົ້າວ່າວັນເສົາ ແລະ ວັນທິດ ແລ້ວຈັ່ງຄ່ອຍດຳໃໝ່. ເພາະວ່າເຈົ້າລົກກະເຮືອຕື່ນມື. ແມ່ນ. ເປັນແນວໃດ ນ້ຳນານີ້ຫຼາຍຢູ່ບໍ່ ຫຼັງຈາກທີ່ວ່າ ຫຼາຍ ນ້ຳຈົນຖ້ວມ. ຫຼັງຈາກທີ່ວ່າລົກກະໄມ່ໄດ້ນ້ຳ ມາບໍ່ໄດ້ນ້ຳ ມັນກໍຫຼາຍ ຝົນຕົກເບິດມື້ນະ. ເປັ່ງມີທົ່ງມີທັນ ເປັ່ງບໍ່ທັນແລ້ວ. ທາງແບບທາງນານີ້ນັ້ນ ໄດ້ຢູ່ບໍ່ ຄົນທີ່ວ່າມາເລາະເກັບຫອຍຫັ້ນນະ? ກໍມີຢູ່. ທາງບ້ານສະໜຸກນະ ເກັບຫອຍປາກວ້າງ ຫອຍຂີ້ກະຕ່າຍຫັ້ນນະ. ແມ່ນ ຄືກັນນັ້ນແຫຼະ. ທາງສະໜຸກກໍໄປເກັບ ມື້ນີ້ນະໄດ້ຄູ່ໜຶ່ງ. ຫຼາຍຢູ່ ທີ່ບໍ່ຫຼາຍ. ໄປກັບສາວ ອັນ ໄປກັບຫຼານນ້ອຍໆຫັ້ນນະ ໄປໄກໄມ່ໄດ້ ເພິ່ນຫິວເຂົ້າ. ກໍເລີຍຫັ້ນແຫຼະ ບໍ່ມີຄົນເກັບຫຼາຍ. ກໍຈັ່ງໄດ້ອັນສັ່ງຄວາມທາງເຈົ້າວ່າ ອັນເກັບຫອຍໄວ້ແດ່ເດີຫັ້ນນະ. ໂອ້ ມັນບໍ່ມີຫຼາຍເດ້. ເພາະວ່າທາງຜູ້ຈະມາດຳນາຊ່ອຍເຈົ້ານະ ເພິ່ນແບບກອກແດ່ຈັກໜ່ອຍຫັ້ນນະ. ແກ້ມເຫຼົ້າ. ເຈົ້າໄປເຫັນບໍ່ ເຈົ້າເບິ່ງຄລິບນະ ທີ່ວ່າເພິ່ນອັນນະ. ກໍເຫັນຢູ່. ນັ້ນແຫຼະເນາະ. ຕອນແລງໄດ້ປະເລີກິນ? ອຸປາ. ອຸປາ ເອົາຫາໃຫ້ນານບໍ່? ແມ່ນ. ຝົນກະຕົກເບິດມື້ເບິດຄືນເນາະ. ຕົກເບິດມື້ ຄືນນີ້ກໍເບິດຄືນ. ແຮງຄັກຂະໜາດ. ຕົກໄດ້ຕົກດີ. ເພາະວ່ານ້ຳຖ້ວມກໍຫຼາຍເລີຍໄດ໋. ແມ່ນ ນ້ຳຖ້ວມ. ເພາະວ່າມື້ເຊົ້ານີ້ກໍສະເໝີຕົ້ນສະເໝີປາຍເລີຍ. ຄິດວ່າປ້າໂຕສາວສັ້ນດຳນາເນາະ. ມີແມ່ນ ຈົນໜາວ. ມີແມ່ນຢິກໆ ຢິກໆ ຢູ່ບໍ່ເນາະ. ຈົນໜາວ. ຈົນໜາວເນາະ. ແລ້ວຄາບເຊົ້າເລີຍແມ່ນບໍ່ ສາມໄຮ່ນະ? ແລ້ວຄາບເຊົ້າພຸ້ນນະ. ແລ້ວລາວກໍພາກັນເຂົ້າມາ. ດຳນາກະແໜມຢູ່ແລ້ວເນາະ ຄອຍເກີ້ຢູ່ແລ້ວ. ຜູ້ມາດຳນາຊ່ອຍ. ຂອງເວົ້າວ່າຢ່າມາດຳຊ່ອຍເນາະ. ເອົ້າ ຄົນໃໝ່ອີກບັດນີ້ນະ ຄົນທີ່ວ່າອັນນີ້ເຮົາກໍຍັງບໍ່ຮູ້ຈັກນຳເພິ່ນເນາະ. ລໍລຸ້ນອີກ. ລໍລຸ້ນອີກ ຫຼືວ່າມາປັ້ນເຈົ້າຊັ້ນບໍ່ ຫຼືວ່າແນວໃດກໍບໍ່ຈັກ. ຍັງບໍ່ຮູ້. ທາງເຈົ້າໄດ້ຖາມອາຍຸເພິ່ນຢູ່ບໍ່? ອາຍຸຂອງເພິ່ນທີ່ວ່າໂທມາຫາທາງເຈົ້ານີ້ນະ. ຖາມ. ອາຍຸເພິ່ນຈັກປີແລ້ວ? ເພິ່ນວ່າ 80 ແລ້ວ. 80 89 ບໍ່ ຫຼືວ່າ 80? 80 ເຕັມເພິ່ນ. ແນ່ຫັ້ນ ໃນເລີເຈົ້າເວົ້າວ່າຍັງອີກອັນປີໜຶ່ງຈະຮອດ 90. ໂອ້ຍ ເວົ້າໄປຊື່. ແຕ່ວ່າ ເວົ້າແລ້ວກໍເວົ້າໄປ. ລາວເວົ້າລາວເວົ້າໄປ. ຕົວວ່າອາຍຸ 80 ນີ້ເຈົ້າກະເອົາບໍ່ ຫຼືວ່າເພິ່ນບອກ? ກະເອົາ. ກະເອົາ. ແຕ່ຍັງບໍ່ທັນເຫັນໜ້າເພິ່ນທາງໂທລະສັບ. ຍັງບໍ່ທັນເຫັນໜ້າເດ້. ເອົາ ຖ້າເພິ່ນມາກ່ອນເນາະ. ເພິ່ນຍັງຈະມາຢູ່ດົນຢູ່. ແມ່ນ. ທາງຄົນໂຕທີ່ວ່າໂທມາຫາສາວນົກນີ້ນັ້ນນະ ມື້ອື່ນວ່າຊັ້ນ. ຄົນລະຄົນກັນບໍ່ເນາະ? ອາດຈະແມ່ນຢູ່ ຄົນລະຄົນ ຫຼືວ່າຄົນຄົນດຽວກັນບໍ່ ກໍມີຮູ້ເນາະ ອັນນີ້ກະ. ແມ່ນ ແມ່ນ ມີແຕ່ວ່າທາງສາວນົກກໍ ໂອ້ ວ່າຊັ້ນ ເພິ່ນຄືວ່ານັດກັບຄົນນັ້ນນະ ວ່າມາດຳນາຊ່ອຍ ເພິ່ນຄົນນີ້ເພິ່ນແຊກເຂົ້າມາ. ວ່າດີໃຈນຳເດີວ່າ. ທາງສະໜຸກກໍໄມ່ໄດ້ຖາມອາຍຸເພິ່ນ ແຕ່ວ່າເຫັນທາງເຈົ້າວ່າເຖົ້າກວ່າສອງໜຸ່ມນັ້ນ. ແມ່ນ ເພິ່ນເວົ້າວ່າເຖົ້າກວ່າ. ເພິ່ນກໍຖາມສະໜຸກວ່າມານີ້ ມາຕອນປະມານ 5 ໂມງນີ້ ຮອດປະມານຈັກໂມງຫັ້ນນະ ກໍເລີຍບອກເພິ່ນວ່າມື້ອື່ນພຸ້ນແຫຼະຮອດ. ແມ່ນ. ຄັນວ່າຂັບລົດນີ້ບໍ່ໄດ້ດອກວ່າ 2-3 ຊົ່ວໂມງຫັ້ນນະ ເນາະ. ແມ່ນ ມື້ອື່ນ ແຕ່ກໍຮອດແຕ່ເຊົ້າ. ເພາະວ່າເຈົ້າມາແຕ່ 5 ໂມງແລງ ຮອດພີ້ກະ 5 ໂມງເຊົ້າເນາະ. ແມ່ນ ຮອດແຕ່ເຊົ້າ. ກະສ່ຳກັນກັບໄປໄທເນາະ. ແມ່ນ ສ່ຳກັບໄປໄທ. ທາງສາວສັ້ນເຄີຍໄປແລ້ວບໍ່ ອັນວຽງຈັນນີ້? ຍັງບໍ່ເຄີຍໄປ ເຄີຍໄປແຕ່ໄທ. ເຄີຍໄປແຕ່ໄທ. ແຕ່ກໍຍັງຈະໄປຢູ່ບໍ່ນີ້? ໄທນະ? ແມ່ນ. ກໍຄິດຢູ່ ຄິດຢາກໄປຢູ່. ຄິດຢາກໄປຢູ່ແບບໄດ້ພີ່ເດີມາສ້າງ ມາພາສ້າງພາຊາດນີ້ແຫຼະ ຢາກໄປຢູ່ພຸ້ນບໍ່ ຫຼືວ່າຢາກໄປຫາເງິນຫາຄຳ? ໂອ້ຍ ຢາກໄປຫາເງິນມາເຮັດເຮືອນນີ້ແຫຼະ ເຮືອນຍັງບໍ່ແລ້ວ. ເຮືອນຍັງບໍ່ແລ້ວ. ແມ່ນ. ໂດຍ ເຮືອນຍັງບໍ່ແລ້ວເດ້ ຢາກຫາເງິນມາເຮັດເຮືອນ. ໂດຍ ໄດ້ຈັກເປີເຊັນແລ້ວ? ຫຍັງ ເຮືອນນະບໍ່? ແມ່ນ ໆ ຍັງແຕ່ມຸງກັບອັນເທພື້ນກັບໂບກ. ຍັງ ແລ້ວ ກະເວົ້າແລ້ວກະປະມານ 70 ເນາະ. ແມ່ນ. ປະມານ 70 ເປີເຊັນ ຫາຊ່ອຍລູກບໍ່? ຫາຊ່ອຍລູກແລ້ວ. ໂດຍ ຜູ້ໃດໄດ້ງານກໍຕິດຕໍ່ເຮືອນທາງສາວສັ້ນແດ່ເດີເນາະ ເພິ່ນຈະໄປທຳງານຢູ່ຝັ່ງໄທ. ທຳງານ ດຳນາແລ້ວຊິໄປວ່າ. ທີ່ເຫຼືອກໍໜຸ່ມໆ ຫຼືວ່າຜູ້ບ່າວທາງລາວ ແລະ ທາງໄທເນາະ. ແມ່ນ. ມາຊ່ອຍທາງເອື້ອຍສັ້ນເພິ່ນແດ່. ຊ່ອຍມຸງເຮືອນນີ້. ຊ່ອຍດຳນາ ກໍບໍ່ເຫິງດອກ ດຳນາກໍເກີນທິດໜຶ່ງສອງທິດແຫຼະ ຄັນມັນເຫິງ ມັນບໍ່ຮອດພຸ້ນ. ທາງເຈົ້ານີ້ ຄັນວ່າລົງດຳຕົວຈິງອີ່ຫຼີນີ້ນະ ຄືແບບລົກກ້າຖ້າລູກບໍ່ ຫຼືວ່າລົກພ້ອມກັນ ແລ້ວໄປດຳພ້ອມກັນ? ລົກພ້ອມກັນ ແລ້ວກໍໄປດຳນຳກັນຫັ້ນນະ. ດຳກໍບໍ່ເຫິງ ທິດໜຶ່ງກໍຢາກແລ້ວແລ້ວ. ທິດ ແມ່ນເນາະ. ເຫັນປ້າຍຸງເຮືອນສາວສັ້ນເນາະ ກວນຕຶງອີ່ຫຼີ ກວນຕຶງພໍ່ແມ່ພີ່ນ້ອງເອີຍ. ໂອ້ ຍຸງຫຼາຍເນາະ. ຍຸງຫຼາຍ ຫຼາຍ ຝົນຕົກ ຝົນຕົກ. ມື້ຄືນນີ້ກໍແມງເມົາ ປ້າດ ແມງເມົານະ ບໍ່ເມື່ອ ບໍ່ໄດ້ລຸກໄປເອົາ ຕອນ 2 ໂມງມື້ຄືນນີ້ນະ ເຮົາມາດຸດຫູດຸດຕາແບບນີ້ຫັ້ນນະ ແບບຄືເຮົາກາງມຸ້ງຢູ່ ແຕ່ວ່າໃນຕອນທີ່ວ່າເຮົາ ອັນແບບວ່າດອກໄຜ່ຫັ້ນນະ. ອັນນີ້ບໍ່ເຫັນ ບໍ່ມີໃນຢູ່ພີ້ຫາ. ໃຊ້ໄຟຢູ່ກໍບໍ່ເຫັນຫັ້ນນະ. ແມ່ນບໍ່ ຫຼືວ່າອັນນັ້ນແຄມທົ່ງນາບໍ່? ແມ່ນແຫຼະ ມັນແຄມທົ່ງນາ. ແລ້ວກໍແບບເຮືອນຂອງສະໜຸກນັ້ນແບບໃກ້ຮູໂປ້ຫັ້ນນະ. ແມ່ນ ນີ້ກໍແຄມຢູ່ ມັນຫາບໍ່ມີ ແຕ່ເກົ່າເຫັນຢູ່ ແບບວ່າມາກັບຮູໂປ້ເນາະ. ແມ່ນ ມາກັບປວກ ໂຄນປວກ ໂຄນຫຍັງມັນມີ. ແມ່ນໆໆ ມັນບໍ່ມີໂຄນປວກ ມັນກໍບໍ່ມີ. ໂດຍ ມື້ອື່ນນີ້ໄປທາງໃດ ມື້ອື່ນນີ້? ຈັກ ຍັງບໍ່ຮູ້ ມື້ອື່ນນີ້ຊິໄປໃສ. ຝົນຕົກແລ້ວ ຝົນຕົກກໍຢູ່ ຫາເຫັດເນາະ ຫາໜໍ່ໄມ້. ຢູ່ເຮືອນແລ້ວ ຄັນຝົນຕົກບໍ່ໄດ້ໄປໃສແລ້ວ. ບໍ່ໄດ້ໄປບໍ່? ບໍ່ໄປແລ້ວ ຄັນຝົນຕົກ. ຢ້ານວ່າແບບວ່າໄປຫາເຫັດຫາຮອນ ຝົນຕົກໃໝ່ນີ້ເປັນໄຂ້ເນາະ ຄັນເຮົາແຂ່ງດົນ. ແມ່ນ. ໂດຍ. ມື້ນີ້ກໍແຂ່ງໝົດມື້ ສ່ຳວ່າໝົດມື້ແລ້ວມື້ນີ້ກໍ. ບໍ່ໄດ້ນຸ່ງຜ້າຢາງບໍ່? ບໍ່ ບໍ່ໄດ້ໃສ່. ບໍ່ໄດ້ຊື້ຜ້າຢາງ ແຂ່ງຈົນປຽກນັ້ນແຫຼະ. ແຂ່ງຈົນເປະເລີຍເນາະ. ມາມີໄດ້ມື້ເຊົ້ານີ້ ປາດໂທ້ ທາງບ້ານສະໜຸກ ທາງພີ້ກໍແຮງແທ້ ແຮງວ່າ ທັງລົມ ຫາກໍເອົາລົດອອກໄດ້ນີ້ນະ ຫາກໍເອົາລົດອອກແຕ່ໃນເຮືອນ ແບບທາງນ້ອງເພິ່ນໂທມາ ແບບເລັ່ງແດ່ຈັກໜ່ອຍຫັ້ນນະ ຢ້ານມີທັນລົດອັນເມືອວຽງຫັ້ນນະ. ກໍເລີຍແບບວ່າເອົາລົດອອກມາ ຕະກີ້ວ່າມື້ອື່ນພຸ້ນແຫຼະຈັ່ງຈະເອົາອອກມາຫັ້ນນະ ກໍເລີຍແບບວ່າມາແລ້ວກໍມາສົ່ງຂ່າວດີໃຫ້ທາງເຈົ້າ. ໂດຍ. ເຫັນຜູ້ບ່າວໃຈດີ ບໍ່ ຢາກມາດຳນາຊ່ອຍ ແຕ່ກໍຍັງບໍ່ທັນໄດ້ຕົກລົງວ່າເປັນຊູ້ເປັນແຟນຫັ້ນນະ. ຈັກແຫຼະເນາະ ທາງຈິດໃຈຂອງເພິ່ນ. ຈັກແຫຼະຈິດໃຈຂອງເພິ່ນຄິດແນວໃດ ແຕ່ເຮົາຍັງບໍ່ຮູ້ນະ ຍັງບໍ່ເຫັນກັນ. ເປັນແນວໃດ ເພິ່ນໂທເຂົ້າມາໄວ້ບອກວ່າຢາກມາດຳນາຊ່ອຍ? ກໍດີໃຈແຫຼະ ຄັນມີຜູ້ມາດຳນາຊ່ອຍ. ດີໃຈບໍ່? ດີໃຈແຫຼະ ໄດ້ຜູ້ດຳນາ. ຫຸ່ມໆຢູ່ແລ້ວເນາະ. ດີໃຈຫຸ່ມໆແຫຼະ ໄດ້ຜູ້ມາດຳນາ. ເພິ່ນເບິ່ງໃນຄລິບສາວນົກ ເພິ່ນວ່າ ເພິ່ນຢ້ານມີທັນທາງຕູ້ພາຍ ເພາະວ່າຕູ້ພາຍຢູ່ໃກ້ກ່ອນ. ແມ່ນ. ເພິ່ນໄປຢູ່ໄກຫັ້ນນະ. ແມ່ນ. ເພິ່ນວ່າຢູ່ ໜ້າຈະເປັນຄົນລະຄົນກັນຫັ້ນແຫຼະເນາະ. ຄົນລະຄົນບໍ່ ຫຼືວ່າຄົນດຽວກໍຍັງບໍ່ຮູ້ ຖ້າລຸ້ນຕໍ່ໄປ. ເພາະວ່າເບີໂທມາຫາສາວນົກນີ້ ເບີທ້າຍແປັບໜຶ່ງ. ບໍ່? ແມ່ນ. ຄົນລະຄົນກັນກະ ໂທມາຫາສາວສັນມາຖ່າຍແບບນັ້ນອີກຫັ້ນນະ ໃຫ້ສາວສັນເວົ້າໃຫ້ຟັງ. ແມ່ນ ແມ່ນບໍ່? ຄົນລະເບີຫັ້ນນະ ຫຼືວ່າໃຊ້ສອງເບີບໍ່ ຫຼືວ່າໃດກໍຍັງບໍ່ຮູ້. ເສກທາງໂທມາຫາສາວນົກນີ້ ສຽງຍັງໜຸ່ມຢູ່. ບໍ່ ມີສຽງເຖົ້າ. ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍເຍີະຫາແດ່ຈັກໜ່ອຍຫັ້ນນະ ກໍເວົ້າເຍາະເວົ້າໂຮທາງເອື້ອຍສັນເພິ່ນເນາະ ທີ່ວ່າເພິ່ນເມື່ອຍດຳໄຮ່ດຳນາເລີຍຫັ້ນນະ. ເພາະວ່າກໍມີແທ້ໄດ໋ ບາງຄົນໂທເຂົ້າມາຫາທາງສະໜຸກຫັ້ນ ໂທມາຕອນ 12 ໂມງນີ້ແຫຼະ. ແມ່ນ ໂທມາເພິ່ນກໍພາຟັງເອັດເວ ວ່າໂທມາຫາເຈົ້າວ່າເປັນພໍ່ຄ້າແມ່ນບໍ່? ພໍ່ຄ້າ. ແມ່ນເດີ ວ່າໂທຫາສະໜຸກວ່າເປັນແບບບໍລິສັດນັ້ນນະ. ບໍ່? ແມ່ນ. ຄົນລະຄົນ. ອ້າວ ວ່າສອງຄົນນີ້ຕົວເລີຍຈະຮອດກ່ອນກັນເນາະ ຄົນເລີຍຈະຮອດກ່ອນກັນ. ລໍລຸ້ນຕໍ່ໄປ. ໂຕສາວສັນ ມີນຶກເລີຍວ່າຈະສະເໜ່ແຮງຂະໜາດນີ້ເນາະ ລົງດຳນາມື້ແລກກໍໄດ້ຄົນມາດຳຊ່ອຍ. ຫຼືວ່າເປັນຄືທີ່ນັດບໍ່ທັກເນາະ. ຍັງບໍ່ຮູ້ ລໍລຸ້ນໄວ້ ລຸ້ນຕໍ່ໄປວ່າຊິ ຕູ້ພາຍທີ່ວ່ານັດມາກໍຍັງບໍ່ເຫັນມາດຳຊ່ອຍຢູ່ ພໍ່ແມ່ພີ່ນ້ອງ. ສາວສັນໄດ້ດຳກັບລູກສອງຄົນ ຄັນຕູ້ພາຍມານີ້ ລູກນີ້ໜ້າຈະໄມ່ລົງແລ້ວເນາະ ລົກກ້າຖ້າໃຫ້ແມ່ດຳລົມກັນເດ້. ແມ່ນ. ໂດຍ ມາຫາເອື້ອຍສັນຍາມເຫຼືອຕະຫຼົກຍາມນັ້ນ ພໍ່ແມ່ພີ່ນ້ອງເອີຍ ມາພ້ອມກັບສາຍຝົນເນາະ. ຝົນກະຕົກແທ້ກໍວ່າ. ໂດຍ ມີແຕ່ວ່າໄວ້ພົບພໍ້ກັນໃນຄລິບໜ້າ ຫຼືວ່າ EP ໜ້າ. ໂດຍ. ມື້ອື່ນອາດຈະໄດ້ເຫັນໜ້າ. ໂດຍ. ວ່າຈະເປັນຜູ້ໃດລະຫວ່າງສອງຄົນນີ້ ຢ່າຮອດກ່ອນກັນ. ສອງຄົນນີ້ນະ ຄືຍຸບໄປເນາະ ເພາະວ່າຝົນຕົກແລ້ວເພິ່ນມີມາ ເພາະວ່າເພິ່ນໄດ້ລົດຈັກຫັ້ນນະ. ໂດຍ ໂດຍ. ໂດຍ ເພາະວ່າສອງຄົນນີ້ເພິ່ນມາແຕ່ທາງໄກຫັ້ນນະ. ຂີ່ລົດໃຫຍ່. ເພິ່ນຂີ່ລົດໃຫຍ່ມາ ອາດຈະຮອດກ່ອນ. ລຸ້ນຕໍ່ໄປເນາະ. ຄືໜຸ່ມໂຄລາດນີ້ຍັງບໍ່ໄດ້ວີ່ແວວເລີຍແມ່ນບໍ່? ຍັງບໍ່ໄດ້. ໂດຍ ສະບາຍດີເດີ ສະບາຍດີ ສັນເດີ.